ເອົາ ມາຮັບຊົມກັນຕໍ່ພີ່ນ້ອງເອີຍ ກັບບ່າວວີທີ່ແດນລາວ. ບໍ່ຫຼາຍເລື່ອງ ຊ້ອນຄັນກ່ອນເລີຍ. ດຽວເຮົາມາຕິດຕາມບັນຍາກາດການໄຖນາ ຝີມືລີລາການໄຖຂອງຕູ້ນີ້ກ່ອນ ອີກບາດໜຶ່ງ. ສປປ ລາວ ພີ່ນ້ອງ ລະດູນາແຊງ ມື່ນຫຼືບໍ່ມື່ນ? ປາດໂທ້ ຄັນໃຫຍ່ແທ້ 95 ພີ່ນ້ອງ. ຄູໂບຕ້າລຸ້ນນີ້ ປາດໂທ້ ລົດໃຫຍ່ລົງນາຕົມ ລອງເບິ່ງ ໃຄແຕ່ວ່າມັນຍັງແຫ້ງຢູ່ໜ້ອຍໜຶ່ງ. ນາແຫ້ງ ນາແຫ້ງ ຍັງບໍ່ມີນ້ຳ. ຖ້າຫາກວ່ານາແຫ້ງນີ້ ລຸ້ນນີ້ນີ້ຄືຊິຖືກໃຈຢູ່ດອກ ຄິດວ່າລຸ້ນນີ້ຄືຊິມັກຢູ່ດອກ ນາແຫ້ງນີ້ນະ. ຖອຍໄປໃສລະບັດນີ້? ໂອ້ຍ ຄືຖອຍຍາວແທ້ຕູ້ນີ້ນະ. ມັນກໍຊ້ອນຄັນໄດ້ບາດດຽວ ຖອຍຍາວໆເລີຍ. ຍ່າງນຳເພິ່ນກ່ອນພີ່ນ້ອງ. ໄຮ່ນາໄຮ່ນີ້ຮູ້ສຶກວ່າມັນຈະແຫຼມໆ ມັນຈະແຫຼມໆຢູ່. ເອົາ ເຮັດຈັ່ງໃດເນາະບັດນີ້ເນາະ? ໂອ້ ຄັນນາມັນນ້ອຍໆ ດຽວຄັນນາເກືອບບໍ່ເຫັນເວີຍ. ໂອ້ຍ ຄັນນາກໍໄດ້ ເພິ່ນແລ່ນຂ້າມຟາກມາເອົາເບື້ອງນີ້ເລີຍ. ມາເລີ່ມຕົ້ນຊ້ອນຄັນເບື້ອງນີ້ເລີຍ. ວາງລົງໄປ ບໍ່ຕ້ອງສົນໃຈຫຍັງ. ຊ້ອນຄັນຢ່າງດຽວຕູ້ນີ້ນະ. ບໍ່ມີການເກັບໝອກເກັບມຸມ ບໍ່ສົນ ບໍ່ກ່ຽວ. ໂອ້ ເບິ່ງຄັນນານີ້ແມ່ພີ່ນ້ອງເອີຍ ຄັນນານ້ອຍໂພດຕິບໍ? ແຕ່ວ່າກະເອົາ ແລ້ວແຕ່ມັກໃຜມັກມັນ ແຕ່ແນມວ່າມັນຢູ່ນ້ຳ. ໂອ້ ພໍດີສູ້ແສງເວີຍ ທິດນີ້ນະ. ໄປ ຍ່າງນຳອີກພີ່ນ້ອງເອີຍ. ນາແຫ້ງແບບຊີ້ນີ້ບໍ່ໄດ້ຢ້ານດອກ ເຖິງຊິຍ່າງເຖິງຊິແລ່ນນີ້ກະພໍຄືຊິທັນຢູ່ຫັ້ນນະ. ສະໄຕຂອງເພິ່ນນີ້ພີ່ນ້ອງ ຊ້ອນຄັນກ່ອນເລີຍ. ເອົາມາເບິ່ງເຕັກນິກຂອງພໍ່ຕູ້ນີ້ອີກເທື່ອໜຶ່ງພີ່ນ້ອງ ຢູ່ ສປປ ລາວເດີ. ລະດູນາແຊງປີ 2025 ບັນຍາກາດທົ່ງໄຮ່ທົ່ງນາ. ຫູ ຂຶ້ນຮອດຄັນນາເລີຍວະ. ໂອ້ຍ ນີ້ຫຼາຍຄົນກໍຫຼາຍເຕັກນິກພີ່ນ້ອງ. ເອົາ ຊິໄປຈັ່ງໃດບາດນີ້ ເບິ່ງກ່ອນ. ນາໄຮ່ນີ້ມັນຈະເປັນແຫຼມໆໜ້ອຍໜຶ່ງເນາະ ນີ້ ມັນຢາກສະຫຼຽງຫັ້ນນະ ມັນຢາກເຈີດໆ ສົງໄສຕ້ອງຊິຕັ້ງລຳ ແລ້ວກໍຊິຕີ ກໍຈະໄຖກັບຄືນ ຄິດວ່າເດ້. ເພາະວ່າອັນດັບແລກລາວຊ້ອນຄັນກ່ອນ ສຳລັບເຕັກນິກເພິ່ນ ບໍ່ໄດ້ມີການເກັບມຸມເລີຍ ຊ້ອນຄັນແລ້ວກໍມາໄຖ ໄຖກັບຄືນບາດນີ້ ໄຖອອກເນາະ. ລັກສະນະການໄຖຄືໄຖອອກມາ ນີ້ ໂອ້ ໄຖເກັດຜ່ານພີ່ນ້ອງ ເກີດມາໄປ ໂອ້ ເປຫຼືບໍ່ເປ? ໂອ້ ໃບຄັດທ້າຍກະສວຍຫຼູຢູ່ງວດນີ້ນະ. ເອົາ ຍ່າງນຳອີກທີໜຶ່ງກ່ອນ ໂອ້ ຢາກຫ່າງຄັນນາໜ້ອຍໜຶ່ງ. ສົງໄສເພິ່ນມັກແບບນີ້ ບໍ່ວ່າກັນ ຕີກັບມາສາກ່ອນ ລອບນີ້ວ່າຊິເປັນຈັ່ງໃດ ຕິດຕາມເບິ່ງອີກເທື່ອໜຶ່ງກ່ອນ. ໄປ ໄລ່ໜຶ່ງ 500,000 ກີບພີ່ນ້ອງ ສຳລັບທັງໄຖທັງປັ່ນ ຢູ່ໃນ ສປປ ລາວ ບໍ່ວ່າຈະເປັນລົດຄັນໃດ ທັງ ຄັນວ່າໄຖແລ້ວກໍປັ່ນພ້ອມນີ້ 500,000 ກີບ ປະມານ 730 ບາດ ລາຄາເກົ່າລາຄາເດີມ. ເບິ່ງກ່ອນວ່າເພິ່ນຈະໄປຈັ່ງໃດ. ມາ ໂອ້ ເບື້ອງນີ້ນີ້ ຄັນນາມັນເປັນຮ່ອງຢູ່ແລ້ວ ສົງໄສເພິ່ນບໍ່ຊ້ອນ ເພິ່ນຈະໄຖອອກໄປເລີຍ. ຄິດວ່າອາດຈະໄຖກົບອອກຄັນນາໄປເລີຍ ແມ່ນແທ້. ຄັນນາມັນເປັນຮ່ອງຢູ່ແລ້ວເນາະ ເພິ່ນວ່າ. ເອີຍ ບໍ່ແມ່ນກິນໜ້າຫຼາຍໂພດບໍ່ຕິຫັ້ນ ຄູບາເອີຍ ພໍ່ໃຫຍ່ເອີຍ. ເອີຍ ໂອ້ ຄືວ່າຝຸ່ນກຸບແທ້ລະບັດນີ້. ໄປ ໂອ້ ເຈີດຫຼືບໍ່ເຈີດ ເປໄປ ເອົ້າ ໂອ້ ຮູ້ສຶກວ່າຈະມື່ນພີ່ນ້ອງ ອອກແລ້ວໄປບັກໄກໆເລີຍບາດນີ້ ຄືເຫີນຫ່າງຄັນນາແທ້ລະພໍ່ໃຫຍ່. ໂອ້ ແມ່ນບໍ່ເນາະບັດນີ້ເນາະ. ເພິ່ນບໍ່ກ້າມາຈຸດນີ້ ສົງໄສຢ້ານລົດຄາ. ມັນມີນ້ຳ ສົງໄສຢ້ານລົດຕິດ ຢ້ານລົດຕິດລົມຫັ້ນລະຫວາ. ເພິ່ນແລ່ນເຈີດອອກໄປພຸ້ນ ບອກກວ້າງໆ. ເອົາ ເບິ່ງອີກກ່ອນວ່າເພິ່ນຈະໄປຈັ່ງໃດ. ຖອຍ ຖອຍ ຖອຍ. ອັນນີ້ອາຊີບຄືໂຊເຟີລົດໄຖຜູ້ນີ້ນີ້ນະ. ເອົາ ມາເບິ່ງຈຸດນີ້ ມີຂີ້ຕົມໜ້ອຍໜຶ່ງນີ້ ຊິມື່ນທີລອຍໆບໍ່? ໄປ ເອີຍ ເບິ່ງຕີນແມ່ອີ່ພໍ່ແມ່. ເລັ່ງລໍ້ລົດ ເຈີດອອກໄປໜ້ອຍໜຶ່ງ. ເປັນຈັ່ງໃດ ຖອຍມາອີກບໍ່ນີ້? ບໍ່ຖອຍມາ ໄປເລີຍຫວາ? ໂອ້ຍ ໂອ້ຍ ຕູ້ນີ້ກໍໄດ້ ຄິດວ່າແຕ່ຊິຖອຍມາເອົາອັນທາງນີ້ກ່ອນ ບໍ່ແມ່ນໂຕນີ້. ໄປ ໄປຮ່ອງໃໝ່ເລີຍ ໄຖກົບຮ່ອງເກົ່າໄປເລີຍ. ໄຖກົບກ່ອນຊິໄຖໂຕເກົ່າຫັ້ນໄປເລີຍຊະ. ໄປ ໃຫຍ່ໂພດບໍ່ຈັກລົດຄັນນີ້ນີ້ ເໝາະສົມບໍ່ນໍ ສຳລັບລົງນາ ສຳລັບລົດ 95 ນີ້ ພີ່ນ້ອງເອີຍ. ໂອ້ ນາກັນນາແຫຼມໆ ນີ້ ໄປ ກໍຈະໄດ້ແລ່ນສອດຄັນນາພຸ້ນເລີຍບໍ່? ສອດໄປໄຮ່ນັ້ນເລີຍບໍ່? ນັ້ນ ວ່າລະຕົວະ ວ່າຊິສອດໄປໄຮ່ນັ້ນເລີຍວ່າ. ຖອຍ ໄດ້ເລື່ອງ ໄດ້ເລື່ອງ ຕູ້ນີ້. ຫຼາຍຄົນກໍຫຼາຍເຕັກນິກ ພີ່ນ້ອງເອີຍ. ເອົາບັນຍາກາດຂອງແຕ່ລະຄົນມາໃຫ້ທຸກທ່ານຕິດຕາມຮັບຊົມໄປນຳ ຢູ່ທາງ ສປປ ລາວ. ຍ່າງນຳຫຼັງອີກບາດໜຶ່ງກ່ອນພີ່ນ້ອງ. ຊ່ວງຕາເວັນຄ່ຳຄ້ອຍຄ້າຍແລງໜ້ອຍໜຶ່ງພີ່ນ້ອງ. ສັງເກດເບິ່ງເຫັນເງົາເຮົາ ຢາກເນື່ອງໆໄປແລ້ວ. ໂອ້ ກໍຄືຈັ່ງຊີ້ນີ້ກໍໄຖງ່າຍຢູ່ດອກນີ້ນະ. ເອີຍ ແຕ່ລະມື້ແຕ່ລະເວັນມາຊອກຫາຍ່າງແຕ່ນຳລົດໄຖນີ້ແຫຼະພີ່ນ້ອງ. ເຂົາໄປວຽກໄປງານທາງອື່ນທາງໄກບໍ່ໄປ ອັນນີ້ຍ່າງແຕ່ນຳກົ້ນລົດໄຖຕະຫຼອດ ມື້ໃດກໍໄດ້. ໄປ ສະປຣິງຢາກອ່ອນໜ້ອຍໜຶ່ງເນາະ ສະປຣິງໄອ້ຂີ້ເມົາອະ ສະປຣິງຄັດທ້າຍນັ້ນບໍ່ຢາກກົດດີປານໃດ ມັນຢາກຫຼວມຫັ້ນນະພີ່ນ້ອງ ມັນຢາກອ່ອນລັອກແລງລັອກແລກນີ້ນະ. ໄປ ສອດຄັນນາພຸ້ນເລີຍບໍ? ຫາກວ່າ ພຸ້ນ ຂ້າມໄປໄຮ່ນັ້ນພຸ້ນ ຖອຍ. ປະສົບການຫຼາຍປີຢູ່ ແຕ່ວ່າຈັກເກັ່ງຫຼືບໍ່ເກັ່ງບໍ່ຮູ້ ພໍ່ຕູ້ນີ້ນະ. ຂັບລົດມາຕັ້ງແຕ່ຕອນເປັນໜຸ່ມນ້ອຍພຸ້ນມາ. ດຽວເບິ່ງຊົງເພິ່ນນີ້ກະ ຫ້ວຍ 60 ປາຍແລ້ວເດ້ ສຳລັບພໍ່ຕູ້ນີ້ນະ ຂັບລົດນີ້ນະ. ພໍ່ຕູ້ມາກ ຫາກວ່າຈຳຊື່ລາວບໍ່ຜິດເນາະ ເກັ່ງ ຂັບລົດນະ ເປັນໂຊເຟີຮັບຈ້າງ. ໄປ ເອົາທາງທິດນີ້ເບິ່ງບາດນີ້. ໂອ້ ງາມຢູ່ດອກບາດນີ້ ຈັ່ງຊີ້ນີ້. ເອົາ ມື່ນຫຼືບໍ່ມື່ນທາງນັ້ນນະ ໄປເບິ່ງກ່ອນ ເປຫຼືບໍ່ເປ. ຈຸດນີ້ມັນຢາກ ອັນນ່າ ມີນ້ຳເມືອກໆໜ້ອຍໜຶ່ງເດ້. ເບິ່ງເພິ່ນບືນກ່ອນ ຢາກສູ້ແສງ. ອູ້ຍ ໄດ້ຍົກໄຖໄປນຳ. ມັນຢາກມື່ນເດ້ ຄັນຫາບໍ່ຍົກໄຖນີ້ໄປບໍ່ໄດ້ແທ້ໆ. ໂອ້ ຝຸ່ນກຸບວ່ະ. ຈັກຫຼຽວຫຍັງບໍ່ເຫັນເລີຍ. ໄປ ເອົາ ຈັງຫວະນີ້ຖອຍຫຼັງມາສາກ່ອນ. ຖອຍຫຼັງມາກໍຈັ່ງມາວາງເອົາ ໄຖຫະໄຖຫາມໄປແດ່ກໍບໍ່ເປັນຫຍັງຕິບໍ. ກໍຊິແມ່ນອາໄສວ່າເອົາໂຣຕາຣີມາປັ່ນຕາມຫຼັງ ຄິດວ່າເດ້. ຄວາມລະອຽດຢູ່ກັບໂຣຕາຣີ ເພາະວ່າດິນເຂດນີ້ມັນອ່ອນພີ່ນ້ອງ. ຫຼັງຈາກເອົານ້ຳໃສ່ແລ້ວກະມັນຈະອ່ອນດີ ໂຣຕາຣີຕີກະຄິດວ່າໜ້າຈະບໍ່ມີບັນຫາ. ໄຖ ເວລາໄຖກະຈັ່ງຊີ້ແຫຼະ ໄຖຫາມ ໄຖຂູດໆ ຂີດໆ ໄປ. ເອົາ ແລ່ນຕໍ່ອີກພີ່ນ້ອງ. ໂອ້ຍ ຊ່ວງໃດເພິ່ນແລ່ນງ່າຍໆ ເພິ່ນຕະເລັ່ງໄວຊະເດ້ ເພິ່ນນະ ພຸ້ນນະ ສວຍຫຼູເລີຍ ກ່ອນຊິໄຖເພິ່ນ. ໄປ ໂອ້ ຄັກຫຼາຍ ງາມຢູ່ ຈັງຫວະນີ້ນະ ໂຕມັນແຫ້ງໆ ແບບນີ້ນະ. ຄັນວ່າມີຊຸມໆ ນ້ຳນີ້ໄປມື່ນໆ ດິນແຖວນີ້. ໄປ ໂອ້ ແຫຼມແທ້ໆ ພຸ້ນ ຊອດໄຮ່ພຸ້ນລະຄືກັນ. ເຮັດຫຍັງອີກເນາະບັດນີ້ ເຫັນຍ່າງລົງມາງອງງາງງອງງາງນີ້ ປັບໄຖຫວາ ຫຼືຈັ່ງໃດ? ເບິ່ງກ່ອນວ່າເພິ່ນຈະເຮັດຈັ່ງໃດນີ້. ສົງໄສເພິ່ນຈະມີການປັບ ປັບຢູ່ຫວາ ເປັນຫຍັງ? ເອົ້າ ສະຫຼັກລັກຖອຍຫຼັງອອກຫວາ? ໂອ້ ສຳພໍເລີຍເນາະ. ສະມົວນີ້ໄຖຫຼຸດເດ້ນີ້ໄດ໋. ສະຫຼັກລຸ້ນໃດນີ້? ສະຫຼັກເຈົ້ານີ້ ສະຫຼັກແຕ່ງຫວາ? ໂອ້ໂຫ ຕາຍແລ້ວ. ເອົ້າ ຄືບໍ່ໃສ່ຊັ້ນນະ? ໂອ້ຍເນາະ ອັນນີ້ເອົານັອດເດ້ນີ້. ເພິ່ນວ່າສະຫຼັກມັນກໍມີຢູ່ ແຕ່ວ່າມັນໃສ່ບໍ່ໄດ້ ໃສ່ຍາກ ເພິ່ນກໍເລີຍບໍ່ໃສ່ ເອົານັອດມາໃສ່ເອົາເລີຍ. ໂອ້ ໂຫດແທ້ວະຕູ້ນີ້. ໄຖກໍໄຖແຕ່ງ ສະຫຼັກກໍຍັງສະຫຼັກແຕ່ງອີກ ໄປ. ໂອ້ຍ ສາມຫຼ່ຽມເດ້ນາເພິ່ນນີ້ນະ. ໄຖໄປໄຖມາ ພໍແຕ່ມາເຫຼືອໜ້ອຍໆນີ້ ເປັນສາມຫຼ່ຽມທອງຄຳ. ໂອ້ຍ ໄປ ຄົນມັກແຕ່ງ ລາວດັດເດີພີ່ນ້ອງ. ລາວມັກແຕ່ງ. ໂອ້ຍ ວ່າແຕ່ເຮັດຫຍັງ ມາຕອກສະຫຼັກ ສະຫຼັກເກືອບຫຼຸດ. ທີ່ເພິ່ນງວກຫຼັງ ບໍ່ແມ່ນງວກຫຼັງເບິ່ງອັນຂີ້ໄຖເດ້ ງວກຫຼັງເບິ່ງສະຫຼັກ. ຢ້ານສະຫຼັກລົດເຮ່ຍ. ໂອ້ ຖອຍໄປໃສຍາວໆ. ຖອຍຍາວໆ ໄປເອົາຈຸດນັ້ນເລີຍ ເພາະວ່າມັນເລີ່ມຫ້ອມໆເຂົ້າມາແລ້ວນີ້ ເປັນສາມຫຼ່ຽມທອງຄຳແລ້ວນີ້ນະ. ໂອ້ ເອົາ ຄົນລຸ້ນເກົ່າພີ່ນ້ອງ ຮູ້ໃຈລົດກັນເອງ ຮູ້ໃຈລົດເຈົ້າຂອງເອງ. ຂັບເອງ ແລ້ວກໍຮູ້ໃຈເອງ ແລ້ວກໍແຕ່ງເອງ ດັດເອງໄປ. ໂອ້ ທໍ່ນີ້ຢ່າງໂຫດເລີຍ. ຮູ້ສຶກວ່າ ໂອ້ ບໍ່ຕັ້ງເຮັດແບບນັ້ນ ເພື່ອບໍ່ໃຫ້ມັນອັນນັ້ນ ເພື່ອບໍ່ໃຫ້ມັນເປັນສາມຫຼ່ຽມບາດໃດ. ໂອ້ ລາວກໍສະຫຼາດຢູ່ເດ້ນີ້ເນາະ. ລາວມາແລ່ນຖອຍຫຼັງເອົາຈໍ້ໆ ຈັ້ນໆ ຈຸດທີ່ວ່າມັນເປັນສາມຫຼ່ຽມນີ້ພີ່ນ້ອງ ເພື່ອໃຫ້ມັນເປັນສີ່ຫຼ່ຽມວ່າຊັ້ນເອົາໄປ. ສູດຂອງພໍ່ຕູ້ນີ້ກໍຖືວ່າສຸດຍອດເດ້ນີ້. ເບິ່ງສູດຂອງເພິ່ນອີກກ່ອນ. ນີ້ ອອກມາໄກໆຈັ່ງເຫັນ ມັນເປັນສາມຫຼ່ຽມ ແລ້ວເພິ່ນມາຕັດໂຕມັນໂຕ້ນແຫຼມໆ ເປັນຈຸດນີ້ເນາະ. ຕັດໄປ ຕັດໄປ ຕັດເຂົ້າໄປ ຕັດຊ້າຍ ຕັດຊ້າຍໄປເລື້ອຍ ແລ້ວມັນຈະເຫຼືອເປັນສີ່ຫຼ່ຽມ ແລ້ວມັນຈັ່ງຈະແລ່ນງ່າຍຕິເບາະ. ມັນຕັດໂຕມັນແຫຼມນີ້ອອກ ຕັດໄປ ຕັດໄປເລື້ອຍ ກໍຈັກໜ້ອຍກໍເປັນສີ່ຫຼ່ຽມລະບາດນີ້. ເອີ ໂອ້ ເດ້ ເປັນສີ່ຫຼ່ຽມແລ້ວເດ້ບາດນີ້ນະ. ຊິແລ່ນງ່າຍຂອງເພິ່ນແລ້ວບາດນີ້. ເອົາອີກແລ້ວ ຖືຄ້ອນຕີລົງໄປອີກແລ້ວ. ໂອ້ ງານເຂົ້າ. ໂອ້ ເພິ່ນຕອກດິນບາດໃດ ດິນເພິ່ນຕິດໃບໄຖ ເລີຍກິ້ມຂ້ຽວອອກໃຫ້ມັນ. ຕີນຢັນ. ໂອ້ ດິນໜຽວເນາະຕຸ ພຸ້ນນະ. ຄິດວ່າແມ່ນອັນຕີຫຍັງ ທັງຕີສະຫຼັກກໍແມ່ນ ຕີໃບໄຖກໍແມ່ນ ຕີດິນອອກຈາກໄຖກໍແມ່ນ. ໄປ ດຽວເບິ່ງເລື່ອຍແດ່ ສະຫຼັກເຈົ້າຫັ້ນກໍໄດ້. ເອີຍ ເບິ່ງສະຫຼັກຊິລັກໜີເດ້. ໂອ້ ພໍໃຈແຕ່ກັບໄດ້ຄາບກອກຢານີ້ລະວະ. ສຸດໃຈແລ້ວ ຄັນວ່າໄດ້ຄາບກອກຢານີ້ນະ ຕູ້ນີ້ນະ ເອົາຈົນອັນນັ້ນວ່າ ໄຟກອກຢາຫັ້ນດັບຄາປາກເລີຍນະ. ເອີຍ ມາ ໂອ້ ດັງສະໜັ່ນຫວັ່ນໄຫວເລີຍ. ນັ້ນ ແລ່ນໄປແລ່ນໄປ ນ້ອຍເຂົ້າ ນ້ອຍເຂົ້າມາເລື້ອຍເດ້ບາດນີ້. ກອກຢານີ້ຈົນຈຳປາກແລ້ວ. ນັ້ນ ລົງໂຄ້ງຄິງໄປກໍບໍ່ໄດ້ສົນແລ້ວ ໂດດໄປເລີຍນະ. ຖອຍ. ມາ າ ຮອບນີ້ຮອບສຸດທ້າຍພີ່ນ້ອງເອີຍ. ຂອບອົກຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມດ້ວຍດີ ແລ້ວກໍຂອບໃຈອີກເທື່ອໜຶ່ງກັບທາງເຈົ້າຂອງຄລິບ ເຈົ້າພາບ ເຈົ້າໂຊເຟີເນາະ. ຂອບໃຈທັງໂຊເຟີ ທັງເຈົ້າຂອງນາທີ່ໃຫ້ຂ້າພະເຈົ້າໄດ້ມາຖ່າຍທຳເປັນຄລິບວິດີໂອໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມກັນອີກ. ສຳລັບລະດູນາແຊງປີ 2025 ຈົບພຽງສ່ຳນີ້. ສຳລັບຄລິບນີ້ ຂໍກ່າວຄຳວ່າຂອບໃຈ ສະບາຍດີ.